ບາຍດີເນາະ, ຂ້າພະເຈົ້າຊື່ວ່າ ພະສົມ ສົມບູນ ສັງກັດຢູ່ຫ້ອງ 341. ມື້ນີ້ຜູ້ຂ້າຈະໄດ້ມານຳສະເໜີແອັບພລິເຄຊັນໜຶ່ງທີ່ມີຊື່ວ່າ iMovie ເຊິ່ງແອັບນີ້ມີຄວາມສາມາດໃນການສ້າງພາບໃຫ້ກາຍເປັນວິດີໂອສັ້ນ ຫຼືວ່າເປັນໜັງສັ້ນເລີຍກໍວ່າໄດ້ ແລະ ຜູ້ຂ້າກໍຈະໄດ້ມານຳສະເໜີຂັ້ນຕອນຄ່າວໆໃນການສ້າງພາບໃຫ້ກາຍເປັນວິດີໂອເນາະ. ດ້ວຍການບໍ່ຊັກຊ້າເສຍເວລາ, ເຮົາມາຮັບຊົມໃນການສ້າງເລີຍເນາະ. ເຮົາມາເລີ່ມຂັ້ນຕອນໃນການສ້າງເລີຍເນາະ, ດ້ວຍການດາວໂຫຼດແອັບ iMovie ນີ້ເນາະ ລົງເຄື່ອງ iPhone ເຮົາກ່ອນເນາະ. ຊ່ອງທາງດາວໂຫຼດກະ App Store ນີ້ເນາະ. ເຊິ່ງວ່າແອັບນີ້ຈະສາມາດໃຊ້ໄດ້ແຕ່ໃນ iOS ຫຼືວ່າ Mac ເທົ່ານັ້ນເນາະ, ຈະບໍ່ສາມາດໃຊ້ໄດ້ໃນ Android. ເຮົາກໍກົດເຂົ້າໄປແອັບເລີຍເນາະ, ກົດເຂົ້າໄປແອັບ iMovie ເຂົ້າໄປເລີຍ. ນີ້ຈະເປັນໜ້າຕ່າງຂອງແອັບ iMovie ເນາະ. ເຮົາຈະມາສ້າງໃໝ່ເລີຍເນາະ. ອັນນີ້ຈະເປັນວິດີໂອທີ່ຜູ້ຂ້າສ້າງໄວ້ແລ້ວ. ເຮົາຈະມາສ້າງໃໝ່ໂດຍການກົດຮູບໝາຍບວກນີ້ເນາະ, ກົດເຂົ້າໄປເລີຍ. ນີ້ເຮົາຈະມາເລືອກພາບພະຍົນຕົວທຳອິດແລ້ວເນາະ, ສ້າງໃໝ່, ກົດເຂົ້າໄປເລີຍ. ແຕ່ຕົວທີສອງ ຕົວລຸ່ມນີ້ຈະເປັນວິດີໂອໃນເຄື່ອງເນາະ ທີ່ເຂົາຕຽມໄວ້ໃຫ້ເຮົາ, ແຕ່ເຮົາຈະມາກົດເອົາຕົວທຳອິດເລີຍ, ຕົວທີໜຶ່ງເລີຍ, ຖືວ່າເປັນການສ້າງໃໝ່. ນີ້ເນາະ, ກົດເຂົ້າມາ ນີ້ຈະເປັນຮູບພາບອັລບັມໃນເຄື່ອງ iPhone ເຮົາເນາະ. ເຮົາເລືອກເອົາເລີຍເນາະ, ເລືອກເອົາຕາມໃຈ, ເລືອກເອົາຮູບພາບທີ່ເຮົາຈະໄປສ້າງເປັນວິດີໂອເນາະ. ຜູ້ຂ້າກໍຈະໄດ້ເລືອກເອົາເປັນພາບຕົວຢ່າງຄ່າວໆໃນການສ້າງ. ເມື່ອເຮົາເລືອກພາບສຳເລັດແລ້ວ ເຮົາກໍກົດສ້າງພາບພະຍົນທາງລຸ່ມເລີຍເນາະ, ທາງລຸ່ມ ທາງໃຕ້ລຸ່ມເລີຍ, ກົດເຂົ້າໄປເລີຍ. ໂອເຄເນາະ, ມັນຈະເປັນພາບຕໍ່ໆໆກັນໄປເລີຍ ທີ່ຈະມາເປັນວິດີໂອ. ເຮົາເລືອກແບບສະໄລກໍໄດ້ເນາະ, ຕົວນີ້ກໍໄດ້, ເລືອກຈ້ຳໃສ່, ເລືອກແບບໃດ, ແບບນີ້ ໄມ່ມີ. ຕົວທີສອງ ເລືອກຊຸດຮູບແບບ, ຕົວທີສາມ ເລືອກເລື່ອນ, ສີ່ ເລືອກກວາດ, ຕົວທີຫ້າ ເລືອກແຟດ. ຕາມນີ້ເນາະ, ຕົບແຕ່ງໄປຕາມທີ່ເຮົາມັກ. ເຮົາຈະມາເພີ່ມເພງກໍໄດ້ເນາະ, ເພີ່ມສຽງເຂົ້າ ເປັນເພງບໍ ເປັນຫຍັງກໍໄດ້. ກົດເຂົ້າໄປເລີຍ ໝາຍບວກນີ້ ຂ້າງໆ ຈະເປັນເລືອກແລ້ວເນາະ, ຫຼາຍແບບທີ່ເຮົາຈະເລືອກ. ເປັນເພີ່ມວິດີໂອເຂົ້າໄປກໍໄດ້ເນາະ, ເພີ່ມພາບຕື່ມໃສ່ອີກກໍໄດ້ເນາະ, ແຕ່ເຮົາຈະມາເລືອກເປັນສຽງເນາະ, ສຽງເພງໃສ່, ເລືອກສຽງເພງ. ນີ້ຈະເປັນເພງຊຸດຮູບແບບທີ່ເຂົາຕຽມໄວ້ໃຫ້ໃນເຄື່ອງ ໃນແອັບ. ເອົາເປັນເພງເນາະ, ເລືອກເປັນສຽງເພງປະກອບ. ທາງລຸ່ມເລີຍເນາະ, ທ້າຍສຸດເລີຍເປັນເພງ, ກົດເຂົ້າໄປ. ເພງນີ້ຈະເປັນເພງໃນເຄື່ອງເຮົາເນາະ, ຫຼາຍເພງ, ເອົາແບບໃດກໍໄດ້ລະ ຕາມໃຈທີ່ເຮົາມັກ. ຂ້າຈະເອົາເປັນເພງ ເພງຫຍັງກໍໄດ້, ເອົາເປັນເພງໃດດີ ເພງໃດດີເນາະ? ເອົາ Why Not Me ເນາະ, ເອົາ Why Not Me, ກົດ Why Not Me ໃສ່ເລີຍ. ແບບນີ້ເນາະ, ງ່າຍໆ ຂັ້ນຕອນງ່າຍໆ ຖືວ່າສຳເລັດແລ້ວເດ້ນີ້. ເຮົາຈະມາຣີເພເບິ່ງກໍໄດ້, ຣີເພເບິ່ງ, ຣີເພ. without you, with shadows on the wall. My mind is running wild, trying hard not to fall. You tell me that you love me, but say I'm just a friend. My heart is broken up into pieces, 'cause I know I never free my soul. It's trapped in between true love and being alone. When my eyes are closed, the greatest story told. I woke in my dreams, a shattered here on the floor. Why, oh, why, tell me why not me? Why, oh, why, we were meant to be. Baby, I know I could be all you need. Why, oh, why, oh, why? I wanna love you. If you only knew how much I love. ແບບນີ້ເນາະ ຂັ້ນຕອນໃນການສ້າງວິດີໂອເນາະ ດ້ວຍຮູບພາບ ຫຼືວ່າສຳເລັດ ເຮົາກໍກົດເຂົ້າໄປສຳເລັດທາງເທິງເລີຍເນາະ ທາງຊ້າຍມືທາງເທິງເລີຍ ກົດສຳເລັດເຂົ້າໄປເລີຍ. ມັນຈະໃຫ້ເຮົາເລືອກ ເອົາປ່ຽນເປັນຊື່ກໍໄດ້ເນາະ ເປັນຊື່ຫຍັງກໍໄດ້ເນາະ ຕາມໃຈເຮົາມັກ ແບບໃດກໍໄດ້ ເອົາເປັນດີໆ ດີໆກໍໄດ້ນະ ໂອເຄ. ມາທາງລຸ່ມເນາະ ຕົວລຸ່ມກໍເປັນຣີເພຄືນໃໝ່ ກະແຊ ແລ້ວກະລົບ. ເຮົາມາກົດໃສ່ຮູບແຊນີ້ເນາະ ທາງລຸ່ມນີ້ເນາະ ກາງເລີຍເນາະ ກົດເຂົ້າໄປເລີຍ. ມານີ້ມັນຈະແຊຫຼາຍແອັບ ແຊທາງແອັບໃດກໍໄດ້ເນາະ ແຕ່ເຮົາຈະມາບັນທຶກໄວ້ໃນເຄື່ອງເນາະ. ທາງລຸ່ມນີ້ເນາະ ມັນຈະມີບອກວ່າບັນທຶກວິດີໂອນີ້ເນາະ ເຮົາກົດເຂົ້າໄປເລີຍ. ມັນຈະໃຫ້ເລືອກຂະໜາດໃນການຄວາມຄົມຊັດ ເຮົາເລືອກເອົາແບບໃດກໍໄດ້ເນາະ ປານກາງ ໃຫຍ່ບໍ່ ຫຼືວ່າ HD 720 ເນາະ HD 1080 ເນາະ ເຮົາເລືອກ HD 720 ກໍໄດ້ ເລືອກຕາມໃຈເລີຍ. ຂັ້ນຕອນກໍມີແຕ່ລໍຖ້າເນາະ ລໍຖ້າໃຫ້ມັນ ການດາວໂຫຼດສຳເລັດເນາະ. ກະມີແຕ່ສ່ຳນີ້ແຫຼະເນາະ ຂັ້ນຕອນໃນການສ້າງພາບໃຫ້ກາຍເປັນວິດີໂອສັ້ນ ຫຼືວ່າເຮົາຈະເຮັດເປັນຍາວໆ ຫຼືເອົາວິດີໂອມາຕໍ່ໆກັນໃຫ້ເປັນໜັງເລີຍກໍໄດ້ເນາະ. ມັນກໍບໍ່ຍາກເນາະ ແອັບນີ້ໃຊ້ງ່າຍໆ ສະດວກສະບາຍ ເໝາະສົມໃນການທີ່ຈະໃຊ້ເປັນວິດີໂອສັ້ນໆ ໄວ້ເບິ່ງ ຫຼືວ່າຈະແຊໄວ້ໃນເຟສກໍໄດ້ເນາະ. ຖືວ່າຂັ້ນຕອນນີ້ກະມີແຕ່ລໍໃຫ້ມັນສຳເລັດ. ຖືວ່າສຳເລັດແລ້ວເນາະ ທີ່ເຮົາຈະສ້າງບັນທຶກໄວ້. ມາຂັ້ນຕອນນີ້ກະຖືວ່າສຳເລັດແລ້ວເນາະ ໃນການສ້າງຂອງວິດີໂອສັ້ນໆ. ມາຮອດນີ້ ຜູ້ຂ້າກໍຈະໄດ້ຂໍລາແລ້ວເນາະ. ຈົບພຽງເທົ່ານີ້ໃນການສ້າງວິດີໂອ ຮູບພາບກາຍເປັນວິດີໂອເນາະ. ຂໍຂອບໃຈ.